ໃນທ່າມກາງຄວາມວຸ່ນວາຍ ແລະ ສຽງລົບກວນຂອງຜູ້ຄົນໃນເມືອງຫຼວງ, ຍັງມີສະຖານທີ່ໜຶ່ງທີ່ປະກອບໄປດ້ວຍຕົ້ນໄມ້ນ້ອຍໃຫຍ່, ເປັນສະຖານທີ່ອັນສະຫງັດ, ເໝາະສົມກັບຜູ້ທີ່ສະແຫວງຫາຄວາມສະຫງົບ ເພື່ອຫຼຸດພົ້ນຈາກບັນຫາ ແລະ ຄວາມວຸ່ນວາຍນັ້ນ. ສະຖານທີ່ນັ້ນກໍຄື ວັດປ່າວິໂມກຂະວະນາຣາມ ຊຳປາກແຮດ, ຕັ້ງຢູ່ບ້ານສາລາຄຳ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ການໄດ້ຟັງທຳເປັນການປະຕິບັດ, ການໄດ້ສະແດງທຳເປັນການປະຕິບັດ, ການໄດ້ໄຫວ້ພະສວດມົນເປັນການປະຕິບັດ, ຫຼືການໄດ້ໃຄ່ຄວນພິຈາລະນາໃນທຳກໍເປັນການປະຕິບັດ, ຫຼືການພາວະນາກໍເປັນການປະຕິບັດທຳ, ຫຼືນອກຈາກນັ້ນກໍຍັງຈິດອະທິຖານການງານ, ເຮັດວຽກເຮັດງານ, ທຸກຢ່າງໃຫ້ເປັນການປະຕິບັດທຳໄປນຳ. ມີການເດີນຈົງກົມ, ບາງຄັ້ງກໍມີການໄດ້ສົນທະນາທຳຕາມການ ຕາມເວລາທີ່ເໝາະສົມ. ຕາມຫຼັກທຳຄຳສອນພະມີພະພາກເຈົ້າ ເພິ່ນມອງເຫັນວ່າ ມະນຸດເກີດມາທີ່ມີຄວາມທຸກນີ້ ມັນຈະມີສອງຢ່າງ, ໜຶ່ງທຸກກາຍ, ສອງມັນທຸກໃຈ. ແຕ່ສ່ວນທຸກທາງກາຍນີ້ມັນຈະມີທຳມະດາ, ຄວາມເຈັບໄຂ້ໄດ້ປ່ວຍ ໂລຄາພະຍາດ ອັນນີ້ເກີດແກ່ເຈັບຕາຍ ມັນມີຢູ່ແລ້ວ, ອັນນີ້ກົດທຳມະຊາດ. ແຕ່ທຸກອັນທີສອງນີ້ ພະເຈົ້າວ່າຄືທຸກທາງໃຈນີ້ ຄືເພາະມັນມີຄວາມໂລບໂກດຫຼົງ, ມັນມີລາຄະ ໂທສະ ໂມຫະນີ້ ເຮັດໃຫ້ເກີດຄວາມທຸກ. ແລະຕາມທີ່ຢູ່ປະຈຳກໍບໍ່ໄດ້ເຄັ່ງ ກໍບໍ່ໄດ້ຫຍັງ, ບາງຄັ້ງກໍນຳພາທີ່ວ່າຫຼາຍຂຶ້ນ, ບາງຄັ້ງກໍໃຫ້ເຮັດເອງແດ່ຊີ້ນະ, ກໍບໍ່ເຄັ່ງຫຍັງ, ກໍພະຍາຍາມທີ່ຈະເຮັດໃຫ້ມັນໄປເດີນສາຍກາງ ຕາມຫຼັກອະລິຍະມັກມີອົງແປດ ເປັນທາງມັດຊິມາປະຕິປະທາ. ມັນເປັນທາງທີ່ພະຜູ້ມີພະພາກເຈົ້າ ສຳມາສຳພຸດທະເຈົ້າເພິ່ນໃຫ້ພວກເຮົາທັງຫຼາຍໄດ້ປະຕິບັດຕາມຊີ້ນະ. ເຮົາເວົ້າຢ່າງໜຶ່ງກໍຄື ສິນ ສະມາທິ ປັນຍາ, ໄດ້ຈະເລີນສະມະຖະ ວິປັດສະນາ, ໄດ້ຈະເລີນພາວະນາຕາມຫຼັກທຳຂໍ້ໃດຂໍ້ໜຶ່ງທີ່ຈະເປັນປະໂຫຍດ, ນັ້ນກໍເປັນການເດີນສາຍກາງ. ນັ້ນເອີ້ນວ່າຄວາມສັບປະຍຸະ ຄືຄວາມທີ່ມັນສະດວກສະບາຍເນາະ, ເວົ້າພາສາເຮົາເອີ້ນວ່າມັນມີຄວາມສະດວກສະບາຍຫຼາຍ. ເຄື່ອງນຸ່ງຫົ່ມ ຈີວອນ ຊີ້ກໍມີຄວາມສັບປະຍຸະ. ເສນາສະນະ ກໍຄືກຸຕິວິຫານ ທີ່ພັກທີ່ເຊົາ ມັນກໍສັບປະຍຸະ. ສຳລັບຜູ້ມາປະຕິບັດທຳທີ່ນີ້ໄດ້ກໍ ມັນກໍໄດ້ ບໍ່ວ່າໄດ້ທັງຄາລະວາດ ແລະ ທັງບັນພະຊິດ. ບັນພະຊິດໝາຍເຖິງຈະມີພະພິກຂຸ ຫຼືມີສາມະເນນ ຫຼືພໍ່ຄ້າແມ່ຄ້າກໍໄດ້ ຫຼືທັງຄາລະວາດກໍທີ່ເຂົ້າມາ ບໍ່ວ່າຍິງບໍ່ວ່າຊາຍຊີ້ນະ ຈະເຂົ້າມາໄດ້ທຸກເພດທຸກໄວເນາະ. ແຕ່ກໍເບິ່ງຕາມສົມຄວນວ່າ ຕາມກາລະເວລາທີ່ເຂົາມີຊີ້ນະ. ອັນນັກຮຽນສ່ວນຫຼາຍກໍພະຍາຍາມພັກຮຽນ ຖ້າມີສາວໜຸ່ມຢູ່ ກໍພໍ່ແມ່ກໍມີເວລາວ່າງ ມີເວລາທີ່ຈະມີໂອກາດທີ່ຈະມາສຶກສາຫຼັກສິນຫຼັກທຳນັ້ນໄດ້ເນາະ ກໍໄດ້ທຸກເພດທຸກໄວເນາະ. ແຕ່ກໍຕ້ອງໄດ້ໃຫ້ມາເບິ່ງກ່ອນ ຢູ່ເບິ່ງກ່ອນວ່າເຮັດໄດ້ບໍ່ ຫຼືບໍ່ໄດ້ບໍ່ຊີ້ນະ ເພື່ອຈະໄດ້ປັບສະພາບຈາກເຮົາເອງມາສູ່ກັບສະຖານທີ່ເນາະ ເພື່ອໃຫ້ມັນຖືກຕ້ອງຕາມຫຼັກສຳລັບຜູ້ມາ ແລ້ວກໍເພື່ອຈະໄດ້ສະດວກໃນການທີ່ຈະເຂົ້າໃຈວ່າເຮົາມາເພື່ອອັນໃດ. ະຖານທີ່ທີ່ເໝາະແກ່ການປະຕິບັດທຳ ຕ້ອງປະກອບໄປດ້ວຍສັບປະຍະ. ສັບປະຍະ ໝາຍເຖິງຄວາມສະດວກສະບາຍ, ສະພາບທີ່ເອື້ອ, ສິ່ງທີ່ເກື້ອກູນ, ສິ່ງທີ່ເອື້ອຕໍ່ການຢູ່ດີ ແລະ ການທີ່ຈະພັດທະນາຊີວິດ, ເກື້ອກູນໃນການຈະເລີນພາວະນາໃຫ້ໄດ້ຜົນດີ, ຊ່ວຍໃຫ້ສະມາທິຕັ້ງໝັ້ນ, ບໍ່ເສື່ອມ, ມີດ້ວຍກັນເຈັດຢ່າງ. ໜຶ່ງ, ທີ່ຢູ່ອັນເໝາະສົມ, ປອດໄພ. ສອງ, ແຫຼ່ງອາຫານອຳນວຍ, ທີ່ທ່ຽວບິນທະບາດທີ່ເໝາະສົມ. ສາມ, ການໂອ້ລົມທີ່ເໝາະສົມ, ຂ່າວສານ ແລະ ການສື່ສານທີ່ເອື້ອປັນຍາ. ສີ່, ບຸກຄົນທີ່ຖືກກັນ, ບໍ່ມີຄົນຮ້າຍ, ມີແຕ່ຜູ້ຊົງຄຸນນະທຳ, ຊົງປັນຍາ. ຫ້າ, ອາຫານທີ່ເກື້ອກູນຕໍ່ສຸຂະພາບ. ຫົກ, ດິນຟ້າອາກາດ, ທຳມະຊາດສິ່ງແວດລ້ອມທີ່ເໝາະກັນ, ບໍ່ໜາວເກີນໄປ, ບໍ່ຮ້ອນເກີນໄປ. ເຈັດ, ອິລິຍາບົດທີ່ເໝາະສົມ, ການເຄື່ອນໄຫວທີ່ພໍດີ, ອິລິຍາບົດສົມດຸນ. ຍາດໂຍມທີ່ໄດ້ມາປະຕິບັດຢູ່ທີ່ວັດຂອງເຮົາ ກໍຈະໄດ້ເຮັດກິດຈະວັດຕາມຕາຕະລາງທີ່ທາງວັດໄດ້ວາງໄວ້, ກໍຈະເປັນກິດຈະວັດເໝືອນກັບດັ່ງພິກຂຸ ຫຼືວ່າສາມະເນນທີ່ທາງວັດປະຕິບັດ. ກໍຈະມີໃນຊ່ວງເຊົ້າ ກໍຈະມີຕັ້ງແຕ່ສາທະຍາຍທຳ, ນັ່ງສະມາທິ. ໃນຊ່ວງ 7 ໂມງເຖິງ 8 ໂມງ ກໍຈະໄດ້ສັນອາຫານລວມກັນຟັງພະສັດທຳ, ແລ້ວກໍຊ່ວງພາກບ່າຍຂອງແຕ່ລະວັນ ເຮົາກໍຈະໄດ້ມີການປະຕິບັດທຳດ້ວຍການນັ່ງສະມາທິ ເດີນຈົງກົມຮ່ວມກັນ. ຖ້າເປັນຜູ້ທີ່ມາປະຕິບັດທຳໄລຍະສັ້ນ, ທາງວັດເອງກໍຈະມີຄູ່ມືສຳລັບທຳມະສຳລັບຜູ້ມາໃໝ່, ເປັນປຶ້ມຄູ່ມືສອນທຳມະຂັ້ນພື້ນຖານ ມອບໃຫ້ແກ່ຜູ້ມາໃໝ່ໄດ້ສຶກສາ. ແລະກໍສຳລັບຜູ້ທີ່ມາປະຕິບັດໄລຍະຍາວ ກໍຈະເນັ້ນໃນເລື່ອງຂອງການສົນທະນາທຳ ແລະກໍການນຳພາປະຕິບັດລົງຕົວຈິງ, ເຊິ່ງເຮົາທັງຫຼາຍກໍຈະໄດ້ຮ່ວມກັນປະຕິບັດກັນທຸກໆຄົນ. ກໍມີຢູ່ຫຼາຍໆຄົນທີ່ຫຼັງຈາກໄດ້ມາເຂົ້າຮ່ວມໂຄງການປະຕິບັດ ຫຼືວ່າມາເຂົ້າການປະຕິບັດໄລຍະສັ້ນ 5 ວັນ 7 ວັນ ຫຼືວ່າໄລຍະເວລາ 2 ອາທິດຢູ່ທີ່ວັດແລ້ວ, ກໍມີຫຼາຍໆຄົນທີ່ໄດ້ກັບເຂົ້າມາອີກຄັ້ງໜຶ່ງ, ເພາະເຂົາເຈົ້າກໍເຫັນວ່າການມາປະຕິບັດເຮັດໃຫ້ຊີວິດຂອງຕົວເອງມີຄວາມຄືບໜ້າ. ໂດຍຫຼັກໆກໍຈະເຫັນມາເວົ້າໃຫ້ຟັງວ່າຈະເປັນເລື່ອງຂອງການຮູ້ສຶກວ່າຕົວເອງມີການຄວບຄຸມອາລົມໄດ້ດີຂຶ້ນ, ໃຈເຢັນລົງ ແລະກໍສາມາດດຳລົງຊີວິດຢູ່ຮ່ວມກັບຄົນອື່ນໃນສັງຄົມໄດ້ດີຂຶ້ນ, ເພາະວ່າມີສະຕິໃນການຕອບໂຕ້ກັບສິ່ງຕ່າງໆ ແລະກໍມີພື້ນຖານຄວາມເຂົ້າໃຈໃນເລື່ອງຂອງສິນທຳຫຼາຍຂຶ້ນ. ກິດຈະກຳທີ່ປະຕິບັດທຸກມື້ກໍຄືການນັ່ງສະມາທິ, ຍ່າງຈົງກົມ, ຟັງທຳ ແລ້ວກໍສົນທະນາທຳ. ຄວາມເພິ່ງພໍໃຈໃນການມາປະຕິບັດກໍຄືໄດ້ມາໄດ້ຍິນໄດ້ຟັງຄຳສອນ ແລະ ໄດ້ປະຕິບັດການຍ່າງຈົງກົມ, ນັ່ງສະມາທິ ແລະ ພັດທະນາຕົນເອງຫຼາຍຂຶ້ນ, ໃຫ້ຈິດໃຈມີຄວາມສະຫງົບ ແລ້ວກໍມີສະຕິຫຼາຍຂຶ້ນ. ຈາກເມື່ອກ່ອນທີ່ເຮົາຍັງບໍ່ໄດ້ເຂົ້າມາປະຕິບັດກັບຕອນນີ້ ຄວາມແຕກຕ່າງກັນເນາະ ກໍຄືມາປະຕິບັດນີ້ ຕອນເຮົາຢູ່ທາງນອກ, ໃຊ້ຊີວິດທາງນອກ, ຈາກຄົນທີ່ມີຄວາມໂກດ, ຄວາມໂລບ, ຄວາມຫຼົງຫຼາຍ, ເມື່ອມາປະພຶດປະຕິບັດ, ຝຶກສະມາທິ, ຍ່າງຈົງກົມ, ກໍເຮັດໃຫ້ເຮົາມີສະຕິສະມາທິຫຼາຍຂຶ້ນໃນການໃຊ້ຊີວິດ. ການທີ່ຈະນຳທຳມະໄປໃຊ້ໃນຊີວິດປະຈຳວັນຂອງເຮົາ ກໍທາງນອກກໍຄືເນັ້ນໄປທີ່ສິນຫ້າ. ສິນຫ້າ ການທີ່ໃຊ້ຊີວິດແບບປົກກະຕິ, ບໍ່ບຽດບຽນຕົນເອງ ແລະ ບໍ່ບຽດບຽນຄົນອື່ນ, ຢູ່ຮ່ວມກັນໃນສັງຄົມເປັນປົກກະຕິ. ການມາປະຕິບັດທຳ ເຮົາໄດ້ເຮັດກິດຈະກຳກໍຄືການພາວະນາ, ເດີນຈົງກົມ, ສະມາທິ, ໄດ້ສົນທະນາໃນເລື່ອງຂອງທຳ, ໄດ້ຮຽນຮູ້ໃນເລື່ອງຂອງທຳມະ. ທຳມະກໍຄືທຳມະຊາດຂອງຊີວິດ, ໃຫ້ຮູ້ຈັກການປ່ອຍວາງ, ໃຫ້ຮູ້ຈັກການລະ, ໃຫ້ຮູ້ຈັກການນຳໃຊ້ຊີວິດຢ່າງຖືກວິທີ. ການມາປະຕິບັດໄດ້ຮຽນຮູ້ໃນເລື່ອງຂອງອະລິຍະສັດສີ່ ວ່າເນື່ອງດ້ວຍທຸກ. ຄວາມພໍໃຈໃນການປະຕິບັດເນາະ ເປັນການສົນທະນາໃນເລື່ອງຂອງທຳມະ, ມັນເປັນການຮຽນຮູ້, ເປັນການສະສົມສຸຕະ, ກໍຄືມັນຊ່ວຍພັດທະນາຄວາມຄິດຂອງເຮົາໄປໃນທາງດ້ານດີ. ຢາກເຊີນຊວນມາປະຕິບັດລອງເບິ່ງ. ບາງເທື່ອຈາກທີ່ເຮົາເຄີຍທຸກຫຼາຍ, ຖ້າຫາກເຮົາມາປະພຶດປະຕິບັດຢູ່ໃນຄວາມດີ, ຄວາມທຸກມັນກໍອາດຊິເຫຼືອໜ້ອຍ. ສິ່ງທີ່ເຮົາເປັນທຸກບໍ່ແມ່ນວ່າມັນເກີດຂຶ້ນມາລອຍໆ, ມັນເກີດຜົນມາຈາກການກະທຳ. ຖ້າຫາກເຮົາເຮັດດີແລ້ວ, ເຮົາຍ່ອມມີຄວາມສຸກໃນຜົນກຳທີ່ເຮົາໄດ້ປະພຶດ. ໃນໂລກທີ່ເຕັມໄປດ້ວຍຄວາມຮີບຮ້ອນ ແລະ ສຽງລົບກວນ, ການປະຕິບັດທຳໄດ້ກາຍເປັນທີ່ພັກໃຈໃຫ້ແກ່ຜູ້ທີ່ສະແຫວງຫາຄວາມສະຫງົບ, ການເດີນທາງເຂົ້າສູ່ເສັ້ນທາງແຫ່ງສະຕິ ແລະ ປັນຍາ ບໍ່ໄດ້ເລີ່ມດ້ວຍຄວາມຮູ້ທີ່ຫຼາກຫຼາຍ, ແຕ່ເລີ່ມດ້ວຍໃຈທີ່ເປີດກວ້າງ ແລະ ຄວາມພ້ອມທີ່ຈະປະເຊີນໜ້າກັບຕົວເອງຢ່າງແທ້ຈິງ.